ນາງ ຈີວິລື ວິກາຈາ. ມັນເສຍ. ຄຳຖາມທີ່ນ້ອງຈົກໄດ້ ໄດ້ແກ່ຄຳຖາມໝາຍເລກ ໝາຍເລກ 10 ໃຫ້ນ້ອງຟັງຄຳຖາມດີໆ. ເຮືອນສາມນ້ຳສີ່ ມີຫຍັງແດ່? ເຈົ້າ, ຂອບໃຈສຳລັບຄຳຖາມ. ຂໍຮຽນທ່ານຄະນະກຳມະການ ພ້ອມດ້ວຍແຂກທີ່ມີກຽດທຸກໆທ່ານ. ເຮືອນສາມນ້ຳສີ່ ມີຄື ເຮືອນຜົມ, ເຮືອນນອນ, ເຮືອນຄົວ, ນ້ຳດື່ມ, ນ້ຳໃຊ້, ນ້ຳໃຈ ແລະ ນ້ຳເຕົາປູນ. ຂໍຂອບໃຈ. ເຖິງວ່າຈະເປັນຊົນເຜົ່າໃດກໍຕາມເນາະ, ນ້ອງກໍຍັງມີຄວາມສາມາດຮູ້ເຖິງຮີດຄອງປະເພນີຂອງບັນດາເຜົ່າ ກໍຄືແມ່ຍິງລາວເນາະ. ໃນນັ້ນຈະລວມທຸກໆຊົນເຜົ່າທີ່ນອນຢູ່ໃນລາວເຮົາຂອງພວກເຮົາ, ບໍ່ສະເພາະກໍແມ່ນເມືອງຄູນ ແຂວງຊຽງຂວາງ. ຕໍ່ໄປພົບກັບຜູ້ເຂົ້າປະກວດໝາຍເລກທີ 14 ໄດ້ແກ່ນາງນ້ຳທິບ ອິນທະວິສອນ. ໂອ້ ສຽງເຊຍຫຼາຍ. ຄຳຖາມທີ່ນ້ອງຈົກໄດ້ ຄຳຖາມມີຢູ່ວ່າ ຜະລິດຕະພັນສິນຄ້າໂອດອບຂອງເມືອງຄູນ ແມ່ນຜະລິດຕະພັນໃດ ແລະ ຢູ່ໃສ? ໂດຍ ຂໍຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ, ນ້ອງຂໍຕອບ ສິນຄ້າໂອທອບທີ່ເມືອງຄູນ ນັ້ນກໍຄື ເສັ້ນເຝີບ້ານນາອູ່ ທີ່ໄດ້ຜະລິດທີ່ບ້ານນາອູ່ ເມືອງຄູນ ແຂວງຊຽງຂວາງ. ຂໍຂອບໃຈ. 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 ຍ້ອນລົງມາ. ຍ້ອນລົງມາ. ງາມບໍ່ພີ່ນ້ອງ ງາມບໍ່? ໂອ້ຍ ສຸດຍອດເນາະ. ນອກຈາກຈະມີຄວາມງາມ ຄວາມເປັນວັດທະນະທຳແລ້ວ ກໍຍັງສາມາດຕອບຄຳຖາມ ມີຄວາມຮູ້ຄວາມສາມາດເປັນພິເສດພິເສດເນາະ. ຕໍ່ໄປພົບກັບຜູ້ເຂົ້າປະກວດໝາຍເລກທີ 15 ນາງ ປຸຍພານິດ ນາມວິໄລ. ຕໍ່ໄປພົບກັບຜູ້ເຂົ້າປະກວດໝາຍເລກທີ 16 ຜູ້ທີ 16 ເນາະ ນາງບຸນເຫຼືອ ຄຳພູວົງ. ຄຳຖາມທີ່ນ້ອງຈົດໄດ້. ຄຳຖາມມີຢູ່ວ່າ ສະຖານທີ່ທ່ອງທ່ຽວເປີດໃຊ້ບໍລິການແລ້ວມີຈັກແຫ່ງ? ແຕ່ລະແຫ່ງມີຊື່ວ່າແນວໃດພາຍໃນເມືອງຄູນ? ໂດຍ ຂໍຂອບໃຈ. ໂດຍ ຂໍຂອບໃຈຄະນະກຳມະການ. ນ້ອງຂໍຕອບ ສະຖານທີ່ແຫຼ່ງທ່ອງທ່ຽວຂອງເມືອງຄູນ ມີຫົກແຫ່ງຄື ທາດຝຸ່ນ, ທາດຈອມເພັດ, ໂຮງໝໍເກົ່າ, ທາດຄຳເພົາ, ວັດເພຍວັດ, ສີພົມ ແລະ ບໍ່ນ້ຳອຸ່ນນາທອງ. ຄວາມຕື່ນເຕັ້ນຂອງນ້ອງເຮົາເນາະ ກະຍັງປະສົບການນັກສຶກສາ ແຕ່ກະຖືວ່າເປັນຜົນງານອັນລ້ຳເລີດຂອງນ້ອງໆເຮົາ ທີ່ວ່າໃຊ້ຄວາມສາມາດຈົນສຸດໆ ວ່າຊັ້ນຊະ ເພາະໄດ້ຮ່ວມຊີວິດກັນ 15 ມື້ກັບນ້ອງໆ ຈົນຖືວ່າເປັນຄອບຄົວຮັກແພງກັນ ເປັນອ້າຍເປັນນ້ອງກັນເນາະ. ພົບກັບຜູ້ເຂົ້າປະກວດຜູ້ທີ 17 ໄດ້ແກ່ນາງ ນີ ອິນທະວົງ. ຂໍສຽງຕົບມືແດ່ເດີ. ໂອ້ຍ ບໍ່ຂໍເຂົາບໍ່ໃຫ້ເນາະ. ຄຳຖາມສຳລັບນ້ອງຈົງໄດ້ ໄດ້ແກ່ຄຳຖາມ. ຄຳຖາມມີຢູ່ວ່າ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຄູນ ມີຊື່ນາມສະກຸນວ່າແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ ແລະ ແຂກຜູ້ມີກຽດທຸກທ່ານ, ນ້ອງຂໍອະນຸຍາດຕອບ. ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຄູນ ມີຊື່ວ່າ ທ່ານ ຄຳດີ ຈັນທະວົງ. ຂໍຂອບໃຈ. ພົບກັບຜູ້ເຂົ້າປະກວດຜູ້ທີ 18 ເນາະ ນາງ ນີນາ. ວ່າກັນນະ. ອໍ ຂໍໂທດ ນາງພອນສີເນາະ. ຄຳຖາມ ຄຳຖາມມີຢູ່ວ່າ ຫົວໜ້າຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງຄູນ ມີຊື່ນາມສະກຸນວ່າແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ ແລະ ແຂກທີ່ມີກຽດທຸກທ່ານ, ນ້ອງຂໍອະນຸຍາດຕອບ. ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ຊື່ວ່າ ທ່ານ ພອນແກ້ວ ຮຸ່ງອາລຸນ. ຂໍຂອບໃຈ. ຢ່າງຽບເລີຍເດີພີ່ນ້ອງເດີ. ຂໍສຽງແດ່ ຂໍສຽງແດ່. ຄຳຖາມທີ່ນ້ອງຈົດໄດ້ ເນື້ອໃນຄຳຖາມ. ຄຳຖາມມີຢູ່ວ່າ ນ້ອງຄິດວ່າສິ່ງໃດທີ່ບົ່ງບອກເຖິງຄວາມເປັນລາວ? ຂໍຂອບໃຈສຳລັບຄຳຖາມ. ສິ່ງທີ່ບົ່ງບອກເຖິງຄວາມເປັນລາວມີ ພາສາ, ມາລະຍາດ, ການນຸ່ງຖື ແລະ ຮີດຄອງປະເພນີ. ຂໍຂອບໃຈ. ຂໍສຽງຕົບມື ຂໍສຽງຕົບມື. ຕໍ່ໄປພົບກັບຜູ້ເຂົ້າປະກວດຜູ້ທີ 20 ນາງ ມີ ທຳມະວົງ. ສຳລັບຄຳຖາມນ້ອງບໍ່ຈົບກໍໄດ້ເນາະ ຊິອ່ານເລີຍເນາະ ເພາະວ່າຍັງເຫຼືອຄຳຖາມດຽວເທົ່ານັ້ນ. ຂໍສຽງຕົບມືໃຫ້ນ້ອງເດີ ຜູ້ທີ 20. ຄຳຖາມມີຢູ່ວ່າ ໃນນາມສ່ວນຕົວນ້ອງແລ້ວ ນ້ອງຄິດວ່າແມ່ຍິງລາວມີສະເໜ່ຄວາມງາມຢູ່ບ່ອນໃດ? ຍ້ອນຫຍັງ? ຂໍຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ, ນ້ອງຂໍອະນຸຍາດຕອບ. ແມ່ຍິງລາວມີສະເໜ່ເຊັ່ນວ່າ ມາລະຍາດ, ການນຸ່ງຖື, ຄວາມສາມາດ. ຂອບໃຈ. ຂໍສຽງຕົບມືດັງໆ ດັງທີ່ສຸດ ດັງທີ່ສຸດ ແຮງທີ່ສຸດ. ສາວນ້ອງທັງສາວນ້ອງກໍໄດ້ຕອບຄຳຖາມ ຈົບຄຳຖາມໄປເປັນທີ່ຮຽບຮ້ອຍເນາະ ແລະ ນ້ອງໆເຮົາກໍໄດ້ໂຊສະແດງຄວາມງາມ ແລະກໍຄວາມເປັນວັດທະນະທຳກ່ຽວກັບຊົນເຜົ່າ ການປາກເວົ້າ ການນຸ່ງຖືຕາມຮີດຕາມຄອງຂອງຊົນເຜົ່າ ແລະກໍພ້ອມດ້ວຍການຕອບຄຳຖາມ ແລະກໍຄວາມໜ້າຮັກອ່ອນຫວານຂອງນ້ອງໆເມືອງຄູນຂອງພວກເຮົານະ. ກະຂໍຖືເປັນກຽດເຊີນຊວນທຸກໆທ່ານເນາະ ທີ່ກຳລັງເບິ່ງກຳລັງຊົມລາຍການຖ່າຍສົດຢູ່ຕອນນີ້ ໃຫ້ເຂົ້າມາທ່ຽວມາຊົມກັບຄວາມເປັນວັດທະນະທຳຂອງພີ່ນ້ອງເມືອງຄູນ ສະຖານທີ່ທ່ອງທ່ຽວທາງດ້ານປະຫວັດສາດທຳມະຊາດທີ່ສວຍສົດງົດງາມ ແລະກໍພ້ອມດ້ວຍອາຫານພື້ນບ້ານຂອງເມືອງຄູນຂອງພວກເຮົາເນາະ ຫຼາຍໆຢ່າງເນາະ. ເຈົ້າ ຕອນນີ້ທັງສາວນ້ອງກໍໄດ້ຕອບຄຳຖາມໄປເປັນທີ່ຮຽບຮ້ອຍແລ້ວ ພ້ອມດ້ວຍປາກົດໂສມຕໍ່ໜ້າຄະນະກຳມະການ ກໍຄືຕໍ່ໜ້າບັນດາແຂກບັນດາທ່ານ ແລະກໍທ່ານຜູ້ຊົມທາງບ້ານເປັນທີ່ຮຽບຮ້ອຍເນາະ. ສະນັ້ນລະ ເຊີນທັງສາວນາງສາວ ຈົ່ງຕອນນີ້ເຂົ້າພັກຜ່ອນເພື່ອລໍຖ້າທາງຄະນະກຳມະການເປັນຜູ້ຕັດສິນຄະແນນອອກມາອີກເທື່ອໜຶ່ງເນາະ ຈະເອົາ 10 ນ້ອງເນາະ ຕໍ່ໄປເນາະ. ຂໍເຊີນນາງສາວເຮົາເຂົ້າພັກຜ່ອນ. ເອົາ ເຊີນພັກຜ່ອນນ້ອງເຮົາ. ຂໍສຽງຕົບມືດັງໆ ຂໍສຽງຕົບມືດັງໆ.